ໃນຕອນບ່າຍຂອງວັນທີ 11 ມີນາ 2025 ນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບສູນກາງ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຊຽງຂວາງ. ໂດຍການຕ້ອນຮັບຂອງສະຫາຍ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງຊຽງຂວາງຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ພ້ອມດ້ວຍຄະນະໃນຄັ້ງນີ້ ຈະໄດ້ຢ້ຽມຢາມໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳເຄົ້າ ຢູ່ບ້ານນ້ຳເກາະຂອງບໍລິສັດໄມ້ແປກຄຳ, ຢ້ຽມຊົມພູກູດຈອມເຫຼັກວີລະຊົນ ເມືອງພູກູດ, ເຂົ້າຮ່ວມກອງປະຊຸມສຳມະນາຢູ່ທີ່ພະແນກແຜນການ ແລະ ການລົງທຶນແຂວງ, ຢ້ຽມຢາມໂຄງການບໍລິສັດພັດທະນາກະສິກຳລາວຍີ່ປຸ່ນຊຽງຂວາງຈຳກັດ, ຣີສອດຟາມງົວພັນນົມເຕັກໂນໂລຊີສູງ ວີນາມິວລາວຈາໂກ ຢູ່ບ້ານຕົນເໜືອ ເມືອງແປກ ແລະ ຢ້ຽມຢາມໂຄງການກໍ່ສ້າງສ້ອມແປງ ແລະ ປັບປຸງສະໜາມບິນທົ່ງໄຫຫີນຂອງບໍລິສັດ ເອວິກ INTL Project Engineering Company.